ຕິບເຂົ້າຢູ່ໃນໃສ? ເອົາຕິບເຂົ້າມາ. ເຮົາກໍຊິພາກັນກິນເຂົ້າແລງພີ່ນ້ອງເອີຍ. ລ່າສຸດກໍຊິໄດ້ນອນໂຮງໝໍ ບໍ່ໄດ້ເມືອຊ້ຳ. ຟ້າວໄປທັນ ເອົາແຫຼະ ໃກ້ໆນ້ຳບໍ່ອັນນີ້ນະ? ເອົ້າ ໃກ້ນ້ຳຊຸຍບໍ່ອັນນີ້ນະ? ອັນນີ້ແຫຼະເຂົາເຈົ້າເອີ້ນຊຸຍ. ໂຮງໝໍແກ້ງກອກເດີທຸກຄົນ ມື້ນີ້ສາວສຸມີຊິໄດ້ນອນໂຮງໝໍ ເຝົ້າຫຼານກ່ອນ. ຊິບໍ່ໄດ້ຂໍຢານຳໝໍກິນບໍ່? ປວດຫົວງຶກໆ ຍັກໆຢູ່. ຮະ? ມີບໍ່? ຖາມນຳໝໍ ກິນຢາຊາລາ. ຢູ່ເຮືອນກໍປວດໄດ໋ ເຮົາຫາກບໍ່ໄດ້ກິນ. ຍັງຍອກແຍກປວດແລ້ວມັນກໍເຊົາ. ພັກຜ່ອນ. ມັກງ່າຍ ມັກງ່າຍແລ້ວເຊົາແລ້ວກໍ ເອີ ເຊົາແລ້ວກໍຢາ. ອັນ 3-4 ມື້ແລ້ວເຮົາເປັນແນວນີ້ນະ ປວດຫົວນີ້. ກິນ ຈົ່ງໄວ້ໃຫ້ນາໄພກຸ້ງນຳ ແບ່ງໄວ້. ເບິ່ງ ເຮົາຊິຂຶ້ນເບິ່ງເທິງ. ຂຶ້ນໂລດ ກິນແລ້ວແມ່ກໍຊິຖ່າຍ. ມັນ ຫ້ວຍ ຊິຖ່າຍກິນໃຫ້ປ້າລຸງເບິ່ງ ກິນເຂົ້າ. ຊິຂຶ້ນເບິ່ງນ້ຳຊຸຍນີ້. ເຫັນໄດ໋. ໂອ້ ແຕ່ເວັນບໍ່ມາ ແຕ່ເວັນພັດບໍ່ມາ. ເອົາ ພໍດີເດ້ ຫັ້ນນະ ນ້ຳຊຸຍພີ່ນ້ອງເອີຍ. ໂອ້ ມາໄປຫັ້ນເລີຍ. ຮະ? ເອີ ນ້ຳຊຸຍ ໄມ່ໃຊ່ນ້ຳໂຂງນະຕິ ແຕ່ເປັນນ້ຳຊຸຍ. ກໍເຫັນເບິດໄດ໋ຫັ້ນນະ. ໂຕນີ້ຈັ່ງຄ່ຳ ເລນວາຍຈັ່ງຄ່ຳ. ມີຮອດແຂໃນຊຸຍນີ້ເດ້. ເຂົາລົງເຟສດ້ວຍ. ອ້າຍ ພໍ່ພາງພາມາກິນເຂົ້າ ບໍ່ໄດ້ເມືອດອກເຖົ້າເອີຍ. ຍາຍນີ້ໄປຊື້ຫຍັງອີກແຫຼະ? ຊື້ແນວຜິດກະເພາະອີກແຫຼະ. ປີບ ຊື້ຊຸບໜໍ່ໄມ້ພີ່ນ້ອງເອີຍ. ຫາກໍມາແຕ່ເຮືອນ ໄປຊື້ຊຸບໜໍ່ໄມ້ແຫຼະ. ຫາກໍກິນເຂົ້າ. ໂຄດເຄັມ ເບິ່ງ ປານນັ້ນ 10,000 ບໍ່ໄດ້. ເອົາເຄັມທຳມະດາ ມັນບໍ່ຢາກຕວງບໍ່? ອຸ້ຍ ເຮົາເຄັມ ເຮົາບໍ່ເຄັມແຮງ ເຮົາບໍ່ຍົມຫຼາຍເຫີ ເຈົ້າເວົ້າວ່າເຄັມ ເຮົາກໍຍົມຕອນດຽວພໍດີ ຍົມໜ້ອຍ ມັນປາແດກຕວງໂພດ. ເຄັມປາແດກ ຜິດຄືຫຍັງນີ້? ເຄັມໄວຄືຫຍັງນີ້? ແຈ່ວຫຍັງກໍຈ້ຳເອົານະ ກິນໄປໂລດ. ນີ້ພໍ່ກິນເຂົ້າຮ້ອນນີ້ ແກະໃຫ້ແດ່. ເຂົ້າເຢັນເອົາໄວ້ກິນນຳຫຼັງ. ທອດໄຂ່ກໍມີ. ເຈັບກະເພາະພີ່ນ້ອງເອີຍ. ລຸກສຽວຂຶ້ນມາກໍຢາກຮາກຄືກັນ. ມັນຊ່ວງນີ້ບະ ຂອງແນວອັນ ເຂົາຊື້ໃໝ່ກໍຍັງແຂງເນາະ. ເຮົາຕ້ອງຫັນໜ້າໃສ່ເດ ໃສ່ໄຟ. ເຂົາໃສ່ຈັກຖົງ ເຂົາໃຫ້ຈັກຖົງ? ສອງ ເບາະ ໃສ່ສອງແລ້ວເບາະ? ຫາກະຖົງດຽວນະ. ເຂົາກໍຄ່ອຍປ່ອຍ ແລ້ວເຂົາປ່ອຍຊ່ຳນີ້ນຳ ໃສ່ແຫຼະ ມື້ອື່ນກໍໄດ້ສະເບີດ ບະ ສອງຖົງເບາະເຂົາໃຫ້ ເຈົ້າໄປເອົາອີກຢູ່ບໍ່? ໃສ່ສະລົມສອງຖົງ. ເຫັນແຕ່ຊັ້ນຜູ້ດຽວນີ້. ເອົາໄຂ່ກ່ອນ. ເພິ່ນເປັນໃນກະເພາະເພິ່ນກໍຂຶ້ນລະ ເພິ່ນວ່າເພິ່ນບໍ່ຢາກເຂົ້າລະ. ກິນແລ້ວໄປປ່ຽນມັນ ແນວນີ້ ກິນແລ້ວໄປປ່ຽນມັນ. ຕົກໃຈຊິຕາຍ. ເຮົາລະມັນຂຶ້ນແລ້ວດຽວນີ້ນະ. ເຫັນບໍ່ວ່າພໍ່ໃຫຍ່ບອນເປັນກະ ບໍ່ກິນເຂົ້າ ໃນໄຜ່ກຸ້ງນະ. ກະເພາະຂຶ້ນແລ້ວ ບໍ່ໄດ້ກິນແຕ່ທ່ຽງພຸ້ນ ອັນນີ້ກໍໄດ້. ປວດຫົວຂຶ້ນແລ້ວ. ແລ້ວກໍຫົວພ້ອມນະ. ເອື້ອຍນີ້ຄືກັນ ປວດຫົວ. ກະເພາະ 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 ຫົວກໍປວດ. ດຽວນີ້ຍັງບາດປວດບາດເຊົາ ພີ່ນ້ອງເອີຍ ຫົວຊັ້ນຊີ້ນະ. ຢູ່ສອງຄົນຢ່າມົນ ອ້າຍຫາກຜູ້ຊາຍເອົາມານະ ໝາກໄມ້ ນ້ຳປັ່ນ ກິນ ຂະໜົມ. ກິນ ຢູ່ຫ້ອງພິເສດ ເອົາເຂົ້າຕູ້ເຢັນໄວ້ ຢາກຫຍັງກໍກິນ ນອນຕື່ນກິນ. ນີ້ມັນຊາບມາກິນ ຢູ່ໃກ້ໝູ່ກັນແລ້ວກໍກິນກັນ ຊັ້ນຊິ ແມ່ໄປເຜົາອີ່ແມ່ກໍຍັງກິນ. ບໍ່ກິນບໍ່ໄດ້ ມັນເຈັບກະເພາະ. ນີ້ຍັງຄ່ຳມາ ຄ່ຳມາກໍເລີ່ມເຈັບກະເພາະລະ. ເພາະວ່າກິນປົ່ນກະປູ ກິນປົ່ນກະປູເວັນນີ້ມັນເຈັບກະເພາະ. ບາງນີ້ໝາກພິກຮ້ອຍບາງ. ແຮງໄກອັນນະແຮງ ກະເພາະເພິ່ນແຮງບໍ່ຄືໝູ່ ເຈັບທ້ອງ. ແຕ່ພາອີພໍ່ຈະມົກນະ ຢູ່ກັບປາແລງແກ່ງທ່ຽວກັນ. ຕວງອີ່ຫຼີຄືວ່າ ປາແດກຕວງເຈົ້ານະກິນບໍ່ໄດ້ດອກ ຍັງວ່າ ທັງຕວງທັງເຄັມ ເຄັມໂຄດ. ເຮົາຄົນກິນ ເຮົາກິນຈາງນະ. ອັນນີ້ນະ ເຂົາເຈົ້າໃສ່ປາແດກອັນນັ້ນ ປາແດກບ້ານເຮົາ ປາແດກຕົວເຮົາຕຳບັກຫຸ່ງນະ. ປາແດກຕົວຕຳບັກຫຸ່ງຕົວຕວງນະ. ນີ້ບໍ່ແຊບ ປາແດກ ເຮົາຊື້ໃນຕະຫຼາດເປັນຖົງນະ. ຫາຕີກັບເຂົ້າເຂົາເຈົ້າພີ່ນ້ອງເອີຍ ເຄັມໂພດວ່າ. ຈະປຸກປາແດກ ຊຸບໜໍ່ໄມ້ແບບເຄັມ ປາແດກຫຼາຍ ເຫຼືອ ສ່ຳທີ່ເຫຼືອ. ອັນນີ້ແຊບຢູ່. ເປັນແບບ ເຂົ້າກັນບໍ່ ເຂົ້າກັນ ບໍ່ ກິນໄດ້ຢູ່ ກະແຂງຄືກັນເອງ ກະຫາກຮ້ອນ. ກິນໄດ້ ກິນໄດ້ ບໍ່ເປັນຫຍັງ. ເອີ ຝົນເອື້ອນເວີຍ. ໃຫ້ແຕ່ຝົນຢຸດໃຫ້ ໃຫ້ເອົາອີກເດ້ ຮອບເດິກ ຢ້ານຈົນບໍ່ຈັກຄຸ້ມຈັກກິນ. ຮອບເດິກຫາແຈ້ງ. ມັກ ພວກກໍມັນຕົກແລ້ວ. ທ່ຽງຫຍັງຊຸມເຈົ້າ ໃນພໍ່ເທດບໍ່? ເອົາ ໃກ້ວັດຢູ່ບໍ່ນີ້? ບໍ່ໃກ້ກໍຢ້ານເທດໃສ່ໄມ້ແລ້ວມັນຈະສົ່ງມາ. ວັດ ວັດຢູ່ຫ້ອງ ໄມ່ຈັກວັດ ວັດທີ່ຄົນລະວັດ ເປັນຢືນຊື່ເປັນຄົນລະທາງ. ຫຼາຍວັດ. ມື້ນີ້ 7 ຄ່ຳ ມື້ອື່ນ 8 ຄ່ຳ. ເອີ ຊິ ເຫັນແມ່ໃຫຍ່ເຂົາມີລະເຮັດການແບ່ງ ໃຫ້ລູກໄດ້ບາງ. ກິນຢູ່ແລ້ວ ກໍກິນໃຫ້ລູກຢູ່ ເຮົາມັກກິນ. ບັດນີ້ໜ້າຈະເປັນກະເພາະພີ່ນ້ອງເອີຍ ກວດເລືອດ ເລືອດກະຕ່ຳ. ຫຍັງເກາະ ນ້ຳຕານ ນ້ຳຕານຫຼຸດ ເລືອດຕ່ຳ. ນ້ຳຕານຫຼຸດ ນ້ຳຕານຫຼຸດ. ບັດນີ້ອີ່ຫຍັງເກາະ ໄຂມັນໃນເລືອດບໍ່? ໄຂມັນໃນເລືອດສູງບໍ່? ບໍ່ແມ່ນ ສູງຫຼືຕ່ຳ? ເຂົາເອີ້ນອີ່ຫຍັງ ເມັດເລືອດຂາວ. ບໍ່ຂຶ້ນເລືອດຂາວ ຄັນເຮົາແບບເຮົາ ເຮົາກິນຢາ ກິນຢາ ເມັດເລືອດຂາວຂຶ້ນ. ເມັດເລືອດຂາວຂຶ້ນສູງ. ລົດຄັນນີ້ຄືຫຼູແທ້ວະ ລົດເຮົາມາທຽບຄັນຫຼູແທ້. ໄຄຢູ່ ລາວຍັງຖອດ ຢາລາວຍັງຖອດ ພີ່ບໍ່? ຂ້ອຍຊິເປີດແລ້ວເນາະ ເດືອນກ່ອນຄືຍັງບໍ່ໄດ້ແພງປານໃດ ແສນປາຍໜຶ່ງເນາະ. ມັນມາຂຶ້ນໂພງຂຶ້ນຮອດ ທີ່ແທ້ຕົວເລກມັນໝູນໄວ້ຢູ່ບໍ່? ມັນລະມາດັນຂຶ້ນບາດດຽວ. ເດືອນນີ້ກໍຊິຖືກ ຄັນມານັບເບິ່ງຕາມຕົວເລກກັນນະ. ເຮືອນລູກເຂີຍເຮົາແຮ່ງລ້ານປາຍ. ເອີ ກໍລ້ານຫົກ ຍັງວ່າເຮືອນອັນລູກຂາວກໍລ້ານຫົກ ກໍລ້ານຫົກ. ເອບໍ່ໄດ້ເປີດ ທັງວ່າຂຶ້ນກະດອກກະເດຍ. ຕັ້ງມັນຂຶ້ນຍັງເວົ້າຢູ່ ທຳມະດາໃຊ້ງານທຳມະດາມັນຕ້ອງຢູ່ທຳມະດາ. ອັນນີ້ບໍ່ຂຶ້ນໄປ ຂຶ້ນກາຍເຖິງ. ຂຶ້ນຫຼາຍແສນໃຄຢູ່ ຂຶ້ນແສນໜຶ່ງສອງແສນ ໃຜກໍຊິບໍ່ເອະໃຈເດ້. ຄືໂຮງເຮົານີ້ແສນໜຶ່ງ ມັນຊິຂຶ້ນເພີ່ມຂຶ້ນມາ 3 ແສນ. ໃຊ້ກໍໃຊ້ ແມ່ນ ບັດນີ້ເຂົາເຄີຍໃຊ້ ມີແອໂຕໜຶ່ງຫຼືສອງໂຕ ເຂົາກໍເຄີຍໃຊ້ນະ 5 ແສນ 6 ແສນ ມັນບໍ່ແມ່ນ 5 ແສນ 6 ແສນ ບັດນີ້ລ້ານຫົກ ບັດນີ້ເອົາ. ເຈົ້າຊິເມືອບໍ່? ມື້ອື່ນມັນຄົງຊິໄດ້ເມືອຢູ່ບໍ່? ມັນເປັນແນວໃດ? ເວົ້າແນວໃດຊະ? ໝໍວ່າແນວໃດ? ແມ່ລາວວ່າ ລາວວ່າຄືບໍ່ຢູ່ ທັງໄປກ່ອນລາວວ່າ ຄືບໍ່ເຂົ້າໃຫ້ມັນພໍໃຫ້ມັນເຊົາຈັ່ງເມືອລາວວ່າ. ຖາມວ່າມື້ອື່ນນະເມືອໄດ້ບໍ່? ເອີ ທີ່ຖາມ ເພິ່ນກໍໄດ້ຊິຮູ້ເຮີເນາະ. ຖາມລາວ ຫາກໍມື້ດຽວ ບໍ່ເຈັບຫັ້ນນະ ສົມມຸດວ່າແລະຢາກຂໍໄປເອັກໂກເບິ່ງຢູ່ໝໍແວວ ໄດ້ບໍ່ບັດນີ້? ລາວກໍວ່າຊິຖາມໝູ່ລາວໃຫ້ ຫາກລາວວ່າຄືບໍ່ຢູ່ໃຫ້ມັນເຊົາ ລາວວ່າ. ເຂົາເວົ້າແນວນັ້ນກໍຢູ່ໃຫ້ມັນເຊົາຫັ້ນແຫຼະ ເຮົາກໍໄດ້. ຟັງເບິ່ງມື້ອື່ນ ໄອ້ບາງຊິລົງເມືອ ກໍເມືອກ່ອນ ກໍເມືອເອົາເຄື່ອງ ເອີ ເອົາມາແລ້ວຈັ່ງມາ. ຄັນວ່າມີແຕ່ຫຍັງຢາກເອົາຫຍັງຂຶ້ນມາ ຄັນວ່າເພິ່ນຊິອັນນັ້ນຫາເດ ຄັນມີແຕ່ວ່າ ຄັນວ່າ ຕ້ອງເບິ່ງມື້ອື່ນເນາະ. ເອີ ເບິ່ງມື້ອື່ນນັ້ນແຫຼະ ຄັນວ່າບໍ່ໃຫ້ເມືອກະ ຊຸມເຮົາກໍເມືອມື້ອື່ນ. ເມືອຫາເອົາເສື້ອຜ້າໜ້າແພ ບໍ່ເອົາເຄື່ອງບໍ່? ໄດ້ເອົາເຄື່ອງມາປ່ຽນຢູ່ ເຄື່ອງກໍບໍ່ປ່ຽນ. ບໍ່. ຊິບໍ່ເນົ່າບໍ່ເຮີ້ຍ? ທີ່ເດັກເຂື່ອນ ເກງໃນກໍປີ້ນໄປປີ້ນມາເອົາບໍ່? ເພິ່ນຊື້ເອົາໜ້າ ເອົາໜ້າ ເອີ ມັນມີ ເກງໃນກໍປີ້ນຂ້າງຊ້າຍຂ້າງຂວາເອົາບໍ່? ເອີ ປີ້ນຂ້າງນັ້ນຂ້າງນີ້ເອົາ ກະປົວແຫຼະເນາະ ກໍຄືເຮົາມາກໍຈຸດປະສົງເຮົາຢາກມາປົວ ຢາກເຊົາ ຄັນເຮົາເມືອ ຄັນບໍ່ໃຫ້ເມືອກໍບໍ່ເມືອ ເຮົາກໍບໍ່ເມືອແຫຼະເນາະ. ແລ້ວໆໆໆ ພີ່ຫຼອກ ແມວ ກິນນະ ກິນເຂົ້ານະ ມາກິນເຂົ້ານີ້ ມັນບໍ່ເບິດຫຼາຍດອກຢູ່ບ້ານເຮົານະ. ບ້າຢາກບໍ່ຢາກກິນ ເອື້ອຍຍັງຈົນຢາກຮາກກິນນີ້ນະ. ໂອ້ຍ ມັນບໍ່ເບິດດອກ ເຮົາໄປອັນນັ້ນ ຄັນປົວເກັດ ຄັນປົວແບບນີ້ມັນບໍ່ເບິດຫຼາຍດອກ ເອົາໃສ່ຢາສະໂລມໃສ່ຫຍັງ. ບໍ່ເກີນ ລາວວ່ານອນກໍບໍ່ເກີນສອງມື້ສາມມື້ລາວວ່າ ທາງມື້ອື່ນນະບໍ່ໄດ້ເມືອດອກລາວວ່າ. ຫັ້ນ ກະແນວມັນແຫຼະ ໜຶ່ງຄືເນາະ ສະແດງວ່າເຮົາເຈັບ ຖ້າວ່າກະເພາະຊື່ໆ ກໍມັນກໍຕ້ອງເບິ່ງອາການຄືກັນແຫຼະເນາະ. ແບບມັນບາດ ມັນ ມັນຫວາດແຮງ ມັນຫຍັງແຮງ ກໍຊິໄດ້ໃສ່ຢາຈົນມັນເຊົາ. ສົມມຸດວ່າເມືອມັນ ເຈົ້າກິນຢາແມ່ນຢູ່ໄປຄລີນິກໝໍແວວ ເທື່ອເພິ່ນຈັດໃຫ້ບໍ່ຖືກ ກິນແລ້ວມັນບໍ່ເຊົາເດ້ຈ້ະ. ກໍຊິກະລາກະຊັງກັບມາອີກ. ເອີ ກັບມາອີກ ເຮົາຫາຍຫົວ. ເອີ ເອົາໄປອາບນ້ຳ ແຫຼະ ພີ່ນ້ອງປ້ອງປາຍ ສຸຂູສຸຄົນ. ມັນກະເຮົາເບິ່ງໃຫ້ເລີຍເນາະ. ເປັນເທື່ອວ່າຫຼາຍມື້ໄປມັນເຈັບ. ເວົ້າງ່າຍໆຄື ໜຶ່ງກໍຄືເຂົາເຈົ້າອ່ານຄ່າເລືອດ ເຮົາເຫັນແລ້ວວ່າ ເອີ ມັນເປັນຫຍັງເປັນຫຍັງແດ່ ເຂົາກໍຢາກ ເອີ ເຂົາກໍຢາກປົວຕາມນັ້ນ. ມັນກໍຈະໄປລັກສະນະຄືເວົ້າແຫຼະ ມັນເປັນລຳໄສ້ອັກເສບ. ຢາກຄືລຳໄສ້ອັກເສບໃນເບິ່ງມັນນະ. ໄສ້ຕິ່ງແບບລຳໄສ້ມັນໂປ່ງຂຶ້ນ. ເອີ ຢາກເປັນຄືໄສ້ຕິ່ງບາດນະ. ເອີ ມັນຢາກອອກໄປຄືລຳໄສ້ມັນອັກເສບແຮງ ມັນຈົນບາດ ມັນຈົນແສບຫັ້ນແຫຼະ. ແຕ່ມັນເປັນຫຼາຍມື້ ມັນໂປ່ງນະ. ເອີ ລາວວ່າຄັນໄສ້ຕິ່ງໝໍລາວມາກວດມາຢານີ້ ພຸ້ນລາວຍາມນະ ຄັນເປັນໄສ້ຕິ່ງນະ 3 ມື້ນີ້ລາວວ່າມັນຕ້ອງແຮງກວ່ານີ້ລາວວ່າ. ເອີ ຫານີ້ 3 ມື້ແລ້ວເນາະ. ລຳໄສ້ມັນກະ ຫັ້ນເດ້ ບັກອັນນັ້ນເນາະ 3 ມື້ເນາະ. ລາວວ່າລັກສະນະໂຕມັນເຈັບນີ້ກະແມ່ນໄປທາງໄສ້ຕິ່ງ ທຳອິດມັນຊິເຈັບຢູ່ນີ້ກ່ອນ ລາວບອກ ທີ່ເຈັບນະແມ່ນ. ເອີ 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 ແລ້ວມັນຊິລາມມາໃນໝ່ອງທີ່ທາງຂ້າງ ທາງຂ້າງ ເປັນໄສ້ຕິ່ງນະລາວວ່າ. ແຕ່ວ່າມັນເປັນລຳໄສ້ແມ່ນບໍ່? ລາວວ່າລຳໄສ້ລາວວ່າ. ເອີ ທາງໄປລາວວ່າໄປນອນເຂົ້າຢາເບິ່ງ. ເອີ ຄັນເຂົ້າຢາ ເວົ້າແລ້ວນີ້ມັນກໍຍັງ ຍັງບໍ່ ແມ່ນແລ້ວ ກໍໝໍເພິ່ນກໍບໍ່ຮູ້ ແຕ່ວ່າເພິ່ນຢາກໃຫ້ນອນກວດເບິ່ງນະ ແຕ່ວ່າໃຫ້ນອນນະ ຕິດຕາມອາການເບິ່ງນະ. ເທື່ອເມືອກໍເຈັບ ກໍຕິດຕໍ່ເຈັບ. ແມ່ນ ເຂົາແລ່ນຫາຄືໝໍຄືເກົ່າຫັ້ນແຫຼະ. ເຮົາບໍ່ມີຢາເດ້ສາ ບໍ່ມີແນວກວດແນວວັດ. ເອີ ກໍທຳມະດາແຫຼະ. ກົວແລ້ວກໍ ເອີ ຄັນບໍ່ໂລກກັນ ຄັນໄຂ້ຊື່ໆນະແມ່ນ. ເຖິງຂັ້ນວ່າເຂົາໃຫ້ນອນແລ້ວກໍທຳມະດາແຫຼະໂລກເຮົາ. ເອີ ເອີຍ ແຕ່ຄືເຮົາມາກະກວດແລ້ວກໍເມືອ ເອົາຢາໃຫ້ກິນແລ້ວກໍເມືອ ຄັນມັນບໍ່ໄດ້ຮ້າຍແຮງນະ. ເອີ ໂຮງໝໍເຮົາບໍ່ໄດ້ໃຫ້ນອນໃດ ອັນນີ້ເຂົາເຈົ້າບັດໃຫ້ນອນ ນອນແລ້ວກໍຕິດຕາມອາການ. ຍ້າຍລົງໄປລຸ່ມແລ້ວ ລົງພຸ້ນ ຍ້າຍແລ້ວ ຢູ່ລະບຽງຂ້າງນະ ຄັກຢູ່ແລ້ວ. ເອີ ເຢັນ ຢູ່ລະບຽງ ນອນຢູ່ລະບຽງຂ້າງ. ຕຶກຂວາໄປພຸ້ນ ຫຼືຕຶກ ຂວາມະເຂືອ. ເອີ ຫຼັງ ຕຶກທາງຫຼັງ. ກິນເຂົ້ານະ ມັນອີ່ມ. ກິນ ບາ ຢາກບໍ່ຢາກກໍກິນ. ກິນໂລດ ມັນຊິເປັນໄປສັງ ມັນຊິ ຄືບໍ່ຢາກຢູ່ ອັນນັ້ນຄືເຮົາບໍ່ຢາກຢູ່ ແຕ່ວ່າບາດແລ້ວໃຫ້ມັນຕີຂຶ້ນ ມັນຢາກຮາກກະເພາະນະ. ຢາກບໍ່ຢາກກໍກິນໂລດ ໃຫ້ມັນມີເຂົ້າໄວ້ຈັກ 10 ຄຳ 20 ຄຳ. ໂອ້ຍ ມັນເປັນທ້ອງກະເພາະນະ ມັນດີແລ້ວ. ເອີ ເອີ ຜ່າແລ້ວມັນເຈັບ. ເອີນະ ຜ່າແລ້ວມັນເຈັບ ເພື່ອຊິເຊົາແຜ. ຄັນວ່າກະເພາະກໍດີແລ້ວ ເຮົາກໍປົວກະເພາະບາດນີ້ນະ. ວ້າຍ ຊໍອີ່ຫຼີຫັ້ນແຫຼະ ຊໍເບິດຫຼາຍອີກຜ່ານັ້ນ. ເຈົ້າຊິໄປທາງໃໝ່ກໍໄປກວດໃໝ່ ໄປເຈາະໃໝ່ອີກແຫຼະ. ໄປໝ່ອງໃດກໍເຈາະຢູ່ໝ່ອງນັ້ນ. ຄືເຂົ້າໃນຫັ້ນກໍເຈາະອີກ ເບິດຫຼາຍແສນອີກໃດ໋ ຄັນເຮົາຊິໄປຄລີນິກນະ ກໍເບິດ. 250,000. ເອີ ໄປໝ່ອງໃດກໍຈ່າຍ ໄປໝ່ອງໃດກໍຈ່າຍ ກວດເລືອດນະ. ເອີ ເຮົາຈ່າຍໄປສຸດໆແລ້ວ. ເອີ ມັນກໍບໍ່ໄດ້ ເຮົາກໍນອນ ມີແຕ່ຄ່າຢາຊື່ໆ ບາດນີ້ນະ ກັບຄ່ານອນ. ນອນນະມື້ລະເທົ່າໃດເພິ່ນໄລ່ຢູ່ໃນຫັ້ນນະ? ເພິ່ນມື້ລະແສນບາດ ກໍຈະຈ່າຍທຳອິດທຳອ່ອນ ແລ້ວວ່າເກັບຄ່ານອນໂຮງບານ. ເອີ ກໍຊິຄືນລະແສນ. ເຫັນບໍ່ ທຳອິດທຳອ່ອນເດ້ ກໍຊິບໍ່ຫຼາຍດອກ. 180,000. ເອີ 180,000. ແຕ່ເກົ່າ 150,000 ເດ້ເຮີ້ຍ. ອັນຄ່ານອນນະ 150,000 ຢູ່ບ້ານເຮົານະ. ເອີ ຊາເອົາອີ່ແມ່ນອນນະ 150,000 ຢູ່ໂຮງໝໍບ້ານເຮົາ ຄືນລະ 150,000 ຄ່ານອນ. ຄັນວ່າມື້ນັ້ນກໍມື້ເຊົ້າ ເຈົ້າກໍລົງເມືອມືດຊິອອກ ເອີ ໂທຫາ. ເຮົາກໍເມືອນຳ ມັນຈັ່ງບໍ່ເປືອງກັບເຂົ້າກັບນ້ຳ ປະຢັດຊ່ອຍກັນ. ຫຼາຍຄົນກໍຫຼາຍສິ້ນເປືອງ ຢູ່ຈັກສອງສາມຄົນກໍໄດ້. ຄັນເຢັນມື້ຊິເມືອກໍໃຫ້ລາວເມືອນຳ. ຢູ່ສອງຄົນກໍໄດ້ນະ ຜູ້ໜຶ່ງຢູ່ນຳຫຼານ ແລ້ວກໍຜູ້ໜຶ່ງກິນເຂົ້າ. ເມືອກໍໃຫ້ລາວເມືອ ຢ້ານແຕ່ບໍ່ເມືອແລ້ວຍ້າຍອັນນັ້ນນະ. ເຂົ້າເຮົາກໍຊື້ສອງຄົນ ມັນກໍບໍ່ ບໍ່ວ່າດອກວ່າເປືອງນັ້ນ. ກໍເມືອກັນເນາະ ຢູ່ກັນເຮັດວຽກ ໃຜຍາກຄອບຄົວຫັ້ນນະ ຍາມົນລາວກໍປະລູກກັບຫຼານຢູ່ເຮືອນສອງຄົນເດ້. ຄັນລາວຢາກເມືອກໍເມືອ ຊຸມເຈົ້າຢູ່ສອງຄົນ. ສ່ຳຕິດຕາມອາການຊື່ໆນະ. ມີແຕ່ເຮົາປົວແຜຊື່ໆຫັ້ນນະ. ຖາມສົມມຸດວ່າລາວຊິເມືອ ຄັນລາວເມືອ ບໍ່ແມ່ນຫຍັງດອກ ໜຶ່ງ ຄັນເຮົາຢູ່ນີ້ ຄັນວ່າເຮົາເຈັບ ເຮົາກໍມີຢາ ພໍໄດ້ແກ້ວ່າ ພໍໄດ້ວ່າ ຢູ່ເຮືອນເຮົາຊິກິນຢາຫຍັງ ມັນກໍຊິເຊົາເຈັບ. ເຮົານັ່ງເບິ່ງກັນເຈັບ. ນັ່ງເບິ່ງຫັ້ນເດ້ ເຮັດເຈັບກໍເຈັບສາມມື້ເລີຍ ກິນຢາຫຍັງກໍບໍ່ຖືກ. ຫາກອັນນີ້ນະ ມັນກໍເຊົາເຈັບ. ມັນເຊົາເຈັບແລ້ວ. ກໍສະແດງວ່າມັນຖືກ ຫາກມີແຕ່ມັນຈຸກຊື່ໆ ມັນກິນຢາ ກິນເຂົ້າລົງໄປແລ້ວມັນຈຸກ ມັນກະເພາະມັນກິນ. ມັນຈຸກ ມັນເຮົາບໍ່ໄດ້ຮາກເຂົາ ມັນຈຸກຢູ່ ມັນອາການມັນຈຸກໜ້ອຍໜຶ່ງ. ຢູ່ເຮືອນນະຮາກອອກເລີຍໄດ້ກິນນະ. ອາດຕະມານີ້ບໍ່ໄດ້ຮາກ. ຢາກຮາກຢູ່ ບໍ່ຮາກ. ມັນມີຢາຫັ້ນເດ້ ມັນກິນຢາລົງເນາະ ມັນເອົາ ເພິ່ນໃສ່ຢາຫັ້ນເດ້ ມັນກໍເລີຍບໍ່ຮາກ. ຫຼືມື້ອື່ນເຊົ້າຈະເມືອບໍ່? ມື້ອື່ນເຊົ້າພຸ້ນແຫຼະເມືອນະ. ມື້ເຊົ້າຈະເມືອຊະ. ຟັງເບິ່ງອາກົງອາການພຸ້ນແຫຼະ. ນອນເປັນໝູ່ກັນສາກ່ອນ ແລ້ວກໍຟັງເບິ່ງອາການຕອນເຊົ້າວ່າເປັນແນວໃດ. ຄັນເພິ່ນບໍ່ໃຫ້ເມືອ ເຮົາຈັ່ງເມືອ. ຄັນບໍ່ເຈັບເບິດຄືນ ຖືວ່າ ຖືວ່າກະເພາະອີ່ຫຼີ. ຈະໄດ້ມາຖືກ. ຄັນສົມມຸດວ່າເພິ່ນບໍ່ອັນນີ້ນະ ເພິ່ນບໍ່ໃຫ້ອັນນີ້ ເຮົາຈັ່ງເມືອ. ຄຳບັກຫຳນີ້ກໍຊິມາ ຄຳມັນກໍມາບໍ່ໄດ້ແລ້ວ ບັກຫຳກໍເນາະ ຫຼາຍວຽກເນາະ. ບໍ່ໃຫ້ມາດອກ ຄັນວ່າອັນນີ້ນະ ບໍ່ມາກໍຢ່າ ຊຸມເຮົາຢູ່ກໍໄດ້. ແຕ່ຜູ້ຍິງຢູ່ເອົາ ແຕ່ຜູ້ຍິງຢູ່ເອົາຊະ. ຊານຂາແລ້ວກໍໄດ້ເງິນ. ມັນກໍຍາກຢູ່ ຖ້າມັນບໍ່ເຈັບ ມັນກໍຊ່ອຍເຫຼືອຕົວເອງໄດ້ເບິດທຸກຢ່າງ. ຊານໃຫ້ອີຕາບັນອັນນັ້ນ. ມັນຊິດາ.